ມາເບິ່ງວິທີການເຮັດໜ້າສັກພີ່ນ້ອງ ເຮັດໜ້າສັກແບບເຂດນອກເນາະ ຖືວ່າ ຖ້າແມ່ນເຂດນອກເຂົາກໍຊິເອີ້ນວ່າເຮັດໄຮ່ພີ່ນ້ອງ ແຕ່ແຖວເຮົານີ້ເອີ້ນວ່າໜ້າສັກເນາະ ເພາະວ່າມັນສາມາດເອົາລົດໄຖ ຫຼືວ່າຄາດເນາະ ໄຖຄາດໄດ້ຄືນາຫັ້ນນະ. ກະຖືວ່າແຕ່ກ່ອນກະບ່າວໂຕ້ງກະເຄີຍເຮັດໄຮ່ຢູ່ພີ່ນ້ອງ ກະເລີຍມາລອງປະຍຸກເຮັດເບິ່ງເນາະ ຈາກນາບໍ່ມີນ້ຳ ກະເລີຍມາໄຖຄາດແລ້ວກະສັກລອງເບິ່ງ ວ່າມັນຊິໄດ້ຜົນບໍ່. ຖ້າວ່າມັນໄດ້ຜົນດີເນາະ ປີໜ້າຟ້າໃໝ່ເຮັດອີກຫັ້ນນະ. ລອງເບິ່ງ ເຮັດບໍ່ຫຼາຍດອກ ປະມານໄລ່ປາຍ 2 ໄລ່ນີ້ແຫຼະ. ໃສ່ກະໄດ້ແນວເຂົ້າໄຮ່ມາແຕ່ທາງພຸ້ນລະ ເຂດບົວລະພາພຸ້ນແຫຼະ ໄປຂາຍເຄື່ອງຂາຍຂອງ ກະເລີຍແລກທີ່ຢູ່ທີ່ນອນມາ. ນີ້ພີ່ນ້ອງ ອອກແລ້ວ ອັນນີ້ກະຖືວ່າທິດໜຶ່ງພີ່ນ້ອງ ກ່ຽວດິນ ຖືວ່າໄວນະ ເກີດໄວສົມຄວນເດ້ ວ່າກະບໍ່ດົນພີ່ນ້ອງເອີຍ. ຫຼັງຈາກເຮົາສັກເຮົາປ້ອນແລ້ວກະປະມານທິດໜຶ່ງກະຊິອອກປະມານນີ້ແຫຼະ ຊິຢູ່ປະມານ 3 ຂໍ້ມືພີ່ນ້ອງເອີຍ. ຖືວ່າໄດ້ຜົນ.